ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີ. ມື້ນີ້ກໍອອກມາຂາຍເຄື່ອງພີ່ນ້ອງ ຂາຍຈ້ຳ ຈ້ຳອັນນີ້ລະ ຊີ້ນໝຸ່ນ ຊີ້ນງົວພີ່ນ້ອງ ຊີ້ນປົນກັບເອັນເດີພີ່ນ້ອງເດີ ຊີ້ນຕິດເອັນ ມັນຊິມີຊີ້ນແລ້ວກໍມີເອັນເນາະ. ໂຕນີ້ລາຄາມັນຊິແພງກວ່າ ໂຕນີ້ 100 ກວ່າບາດພີ່ນ້ອງ 120 ບາດເນາະ. ອົນເອົາມາຂາຍພີ່ນ້ອງ ຊຸກ່ອນນີ້ທີ່ອົນເອົາມາຂາຍໂລ 50 ບາດພີ່ນ້ອງ. ມີແຕ່ເອັນໂຕນັ້ນເນາະ ເຮົາເອົາຊີ້ນຕິດເອັນນຳພີ່ນ້ອງ ມັນກໍຊິຍາກແດ່. ແຕ່ບາງຄົນຜູ້ເຂົາມັກກິນເຂົາກໍຖາມພີ່ນ້ອງ ລູກຄ້ານະ ຄືບໍ່ເອົາມາຂາຍແດ່ ເຂົາຢາກກິນແບບນັ້ນ. ກຳມະກອນພີ່ນ້ອງ ພວກເຮັດວຽກກໍ່ສ້າງ ບອກເພິ່ນຢູ່ວ່າມີຈ້ຳເອັນເດີວ່າ ລົດກະທ່ຽວທາງວັນເພິ່ນວັນ. ຂາຍມື້ນີ້ກໍມີຈ້ຳຫົວໃຈພີ່ນ້ອງ ມີຈ້ຳຫົວໃຈ ຈ້ຳເອັນເດີພີ່ນ້ອງເດີ ຂາຍມື້ນີ້. ນ້ອງນັອດເພິ່ນກໍມາອຸດໜູນເລີຍເປັນຄົນແລກພີ່ນ້ອງເອີຍ. ແມ່ເຖົ້າຈີດແລ້ວອຸດໜູນ ອຸດໜູນໃຫ້ເປັນຄົນແລກຢູ່ແຕ່ໃນເຮືອນພຸ້ນ ອຸດໜູນອັນປີ້ງຮອດດອກກັບປີ້ງຮອດດອກໃຫ້ຫຼານພີ່ນ້ອງເອີຍ. ຮອດດອກແມ່ອົນບໍ່ປີ້ງຫຼາຍພີ່ນ້ອງ ແຕ່ເອົາອອກມານຳຫຼາຍຢູ່ເນາະ ແຕ່ມີຄົນເພິ່ນຊິຊື້ນຳ ແລ້ວກໍເຮົາຈຶ່ງຍ່າງໃຫ້ຂາຍໃຫ້ພີ່ນ້ອງເອີຍ. ເວລາເຮົາຍ່າງ ຍ່າງ ຍ່າງໄວ້ຂາຍແລ້ວມັນບໍ່ໄດ້ຂາຍ ແລ້ວມັນກໍຊິເປັນຂອງເກົ່າ ມັນຊິເປັນຂອງເສຍເນາະພີ່ນ້ອງເນາະ. ນ້ອງນັອດພີ່ນ້ອງ ເພິ່ນຖ້າປີ້ງເດີພີ່ນ້ອງເດີ. ອ້າວ ອັນນີ້ດີບັດນີ້ ມາໃສ່ໝາກສັງເທື່ອນີ້ ມັນກະປຽກມືລວຍແປ້ງນ້ອງ ແປ້ງຫາກັນແລ້ວ ລົງສົ່ງໃຫ້ນະ. ລາຄາມັນ ລຸງມັນຖືກແນ່ ບິດຢູ່ ແປ້ງ ແປ້ງ. ເອົາເນາະ ຈ້ຳເອັນ ຊາຍກໍມີ ຮອດດອກ ລູກຊີ້ນ ປີ້ງນຳແດ່. ອົນ ເພາະວ່າປີ້ງຕົວດຽວຊິເອົາເລີກປີ້ງໄປຜັດ ຜັດແລ້ວກໍຊິເປັນລູກຊີ້ນເພີ່ມມາຕື່ມອີກນະ ເພາະວ່າເດີ ມາແລ້ວເນາະ ທີ່ລິມບົດໄຊເດີ ໃຫ້ຜົງ ໃຫ້ຜົງ ເອົາໃຫ້ເອື້ອຍ 100 ພີ່ນ້ອງ ໃຫ້ເອົາໄປເຮັດແຈ່ວມີຜັກນຳ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ ອາກາດມັນຮ້ອນພີ່ນ້ອງເອີຍ ມັນຮ້ອນມັນອ້າວ ໂທລະສັບກໍຖ່າຍຄລິບແປັບໜຶ່ງກໍຮ້ອນ ແປັບໜຶ່ງກໍຮ້ອນແຫຼະເນາະພີ່ນ້ອງເນາະ. ນີ້ກໍມີອໍເດີຈາກພີ່ລ້ຽມເນາະ ເພິ່ນມາເພິ່ນອຸດໜູນອົນເນາະພີ່ນ້ອງ ເອົາໃຫ້ພໍ່ໃຫຍ່ພົງ 100 ໄປໃຫ້ເອື້ອຍຫຼ້າ 100 ໃຫ້ໜ້າ ຮະ ທາງໄປວຽງ ແມ່ນແຫຼະ ທາງນີ້ແຫຼະ ໂດຍ ຖາມວ່າທາງໄປວຽງເສັ້ນນີ້ບໍ່ວະ ບາງຄົນເພິ່ນກໍບໍ່ຮູ້ພີ່ນ້ອງ ມາຖາມທາງ. ມາແຕ່ທາງໃຕ້ພີ່ນ້ອງເອີຍ ຖາມທາງ ທາງໄປວຽງ ບອກວ່າແມ່ນແລ້ວ ອ້ນວ່າ. ຂອບມົກຂອບໃຈຫຼາຍໆເດີພີ່ລ້ຽມເດີ ອ້ນກໍຂອບພະຄຸນຫຼາຍໆ ຂໍໃຫ້ເອື້ອຍມີສຸຂະພາບຮ່າງກາຍແຂງແຮງ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ໃຫ້ເອື້ອຍໂຊກໝານລ່ຳລວຍ ເຮັງໆ ລວຍໆ ປັງໆ ຖືກຫວຍລວຍເບີເດີເດີ ເດີນທາງໄປໃຫ້ຕະຫຼອດປອດໄພ. ຂອບພະຄຸນຫຼາຍໆ ພີ່ນ້ອງເອີຍ ເອື້ອຍເພິ່ນອຸດໜູນອ້ນອີກແລ້ວ ອ້ນກໍຍັງຍ່າງພີ່ນ້ອງເອີຍ ຍ່າງແລ້ວສາກ່ອນເນາະ ແລ້ວກໍຊິເອົາໄປສົ່ງ ສົ່ງໃຫ້ພໍ່ໃຫຍ່ພົງກ່ອນພີ່ນ້ອງເອີຍ. ມາຈາກພໍ່ໃຫຍ່ພົງແລ້ວກໍຈຶ່ງໄປໃຫ້ເດີຫຼ້າ. ຊ່າງເມືອໝົດແລ້ວພີ່ນ້ອງເອີຍ. ຊ່າງທີ່ເພິ່ນມາເທຜອກເທພື້ນ ເພິ່ນບໍ່ຄ່ອຍໄດ້ຊື້ ໄດ້ອຸດໜູນເຮົາດອກພີ່ນ້ອງ. ມີແຕ່ຊ່າງຄົນໜຶ່ງ ຊ່າງທີ່ເຂົາເຈົ້າມາເຮັດກ່ຽວກັບອີ່ຫຍັງແບບຕົກແຕ່ງ ເພິ່ນຊິມັກມາຊື້ລູກຊີ້ນຊ່ອຍອ້ນແມ່ນບໍ່? ເອົາ ພີ່ນ້ອງ ອ້ນກໍຊິຈັດເຄື່ອງຈັດຂອງກ່ອນເດີ ຈັດເຄື່ອງໄປສົ່ງໃຫ້ເອື້ອຍຫຼ້າກັບພໍ່ໃຫຍ່ພົງກ່ອນເນາະ. ເຊີໆ. ຈັດອໍເດີກ່ອນພີ່ນ້ອງ. ຍ່ພົງກັບເອື້ອຍຫຼ້າພີ່ນ້ອງເອີຍ ຈາມຫົວໃຈຫ້າໄມ້ ແລ້ວກະຈາມເອັນນະຫ້າໄມ້ ເປັນ 10 ໄມ້ເນາະ ເພາະວ່າເປັນ 200 ຊຸດລະ 100 ພີ່ນ້ອງ ມີຜັກມີແຈ່ວໃຫ້ພ້ອມເນາະພີ່ນ້ອງເນາະ ມື້ນີ້ ປະມານນີ້ ໂອ້ນຈະໄປສົ່ງໃຫ້ເພິ່ນກ່ອນເດີ. ກ່ອນອື່ນກໍຊິໄປໃຫ້ພໍ່ໃຫຍ່ພົງກ່ອນພີ່ນ້ອງເອີຍ. ເອົ້າ ຄລິບນີ້ກໍລາແລ້ວພີ່ນ້ອງເອີຍ ພໍ້ກັນຄລິບໜ້າ ສະບາຍດີພີ່ນ້ອງ ບາຍບາຍ.